ໄປທີ່ກິດຈະກຳສະແດງສິລະປະວັນນະຄະດີເທິງລົດໄຟ ຈາກນະຄອນຫຼວງວຽງຈັນຫາຫຼວງພະບາງ ເພື່ອຮ່ວມສະແດງກັບສິລະປິນຈາກສາທາລະນະລັດປະຊາຊົນຈີນ ກະກຽມສະເຫຼີມສະຫຼອງບຸນປີໃໝ່ສາທາລະນະລັດປະຊາຊົນຈີນ ເຊິ່ງໄດ້ຈັດຂຶ້ນໃນວັນທີ 4 ກຸມພາ 2026. ການສະແດງສິລະປະວັນນະຄະດີຂອງນັກສະແດງຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ທຳການສະແດງເທິງລົດໄຟຈາກນະຄອນຫຼວງວຽງຈັນໄປຫານະຄອນຫຼວງພະບາງ ເພື່ອຮ່ວມສະແດງກັບນັກສະແດງຈາກສາທາລະນະລັດປະຊາຊົນຈີນ ເພື່ອກະກຽມສະເຫຼີມສະຫຼອງບຸນປີໃໝ່ສາທາລະນະລັດປະຊາຊົນຈີນ, ທັງເປັນການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ຄົບຮອບ 65 ປີ. ການສະແດງເທິງຂະບວນລົດໄຟໃນຄັ້ງນີ້ ປະກອບມີຫົກລາຍການ ເຊັ່ນ ຮ້ອງດຽວຍິງ ແລະ ລວມໝູ່, ຟ້ອນສອງລາຍການ ແລະ ສະແດງດົນຕີພື້ນເມືອງທີ່ເປັນເອກະລັກຂອງປະຊາຊົນລາວບັນດາເຜົ່າ. ທ່ານນາງ ອາໂນລິນ ຫຼວງລາດ ຮອງຜູ້ອຳນວຍການວິທະຍາໄລສິລະປະແຫ່ງຊາດ ໄດ້ໃຫ້ຮູ້ວ່າ ກິດຈະກຳໃນຄັ້ງນີ້ ນອກຈາກເປັນການກະກຽມສະເຫຼີມສະຫຼອງວັນສຳຄັນຕ່າງໆແລ້ວ, ຍັງເປັນການແລກປ່ຽນວັດທະນະທຳອັນດີງາມຂອງສອງຊາດລາວ ແລະ ຈີນອີກດ້ວຍ. ການສະແດງຄັ້ງນີ້ແມ່ນຈຸດປະສົງເພື່ອກຽມສະເຫຼີມສະຫຼອງວັນປີໃໝ່ຂອງທາງ ສປ ຈີນເນາະ, ໄດ້ມີການຈັດຮ່ວມກິດຈະກຳສະແດງແລກປ່ຽນກັນລະຫວ່າງຟ້ອນລາວແດ່ ຟ້ອນຈີນແດ່ ແລ້ວເພື່ອເສີມຂະຫຍາຍສາຍພົວພັນການທູດລະຫວ່າງລາວຈີນ. ວິທະຍາໄລສິລະປະແຫ່ງຊາດພວກເຮົາໄດ້ຖືກ ກໍຄືເອົາບົດຟ້ອນຂອງສຽງແຄນລາວ ແລ້ວກະເສບດົນຕີບັນເລງດົນຕີລາວເດີມ ໂດຍສະເພາະກໍຄືແຄນ ແລ້ວກະນຳ ແລ້ວກະມີຄຸຍ ມີກະຈັບປີ ແລ້ວກະມີບົດເພງຂອງນາງເມລິສາ ທີ່ກັບນັກຮ້ອງທີ່ມີຊື່ສຽງເຂົ້າມາໃນຮ່ວມໃນງານຄັ້ງນີ້. ຮູ້ສຶກທີ່ໄດ້ເຂົ້າຮ່ວມການສະແດງໃນຄັ້ງນີ້ເນາະ ເຮັດໃຫ້ຕົວເອງເຂົ້າໃຈກ່ຽວກັບວັດທະນະທຳລາວ ແລະ ວັດທະນະທຳຈີນ ໄດ້ຮຽນຮູ້ຫຍັງແດ່? ໂດຍ ໄດ້ຮຽນຮູ້ຫຼາຍຢ່າງກ່ຽວກັບວັດທະນະທຳລາວ ເພາະວ່າການສະແດງຄັ້ງນີ້ບໍ່ຄ່ອຍພົບເຫັນໄດ້ທົ່ວໄປຫັ້ນນະເຈົ້າ. ໂດຍ ກໍຮູ້ສຶກເປີດປະສົບການໃໝ່ຂອງການເຫັນການສະແດງແບບນີ້ນະເຈົ້າ. ຢາກໃຫ້ຮັກສາເອກະລັກຂອງເຮົາເອງ ເພື່ອໃຫ້ມັນເປັນຈຸດເດັ່ນຂອງເຮົາຂຶ້ນມາ ເວລາເຮົາໄປເປີດເຜີຍວັດທະນະທຳ ຫຼືວ່າໄປໂຊໃນງານອື່ນຊີ້ນະ. ໂດຍ. ທຸກໆການສະແດງລ້ວນແຕ່ສະແດງເຖິງວິຖີຊີວິດການດຳລົງຊີວິດ ຮີດຄອງປະເພນີອັນດີງາມ, ທັງສ້າງຄວາມເບີກບານມ່ວນຊື່ນ ແລະ ເປັນການສົ່ງເສີມການແລກປ່ຽນດ້ານສິລະປະວັດທະນະທຳ ແລະ ມິດຕະພາບອັນດີລະຫວ່າງສອງປະຊາຊົນລາວ-ຈີນໃຫ້ແໜ້ນແຟ້ນຍິ່ງໆຂຶ້ນ.